ສະບາຍດີທຸກຄົນ, ມື້ນີ້ເຮົາຊິເດີນທາງຈາກເມືອງລອງເນາະທຸກຄົນ. ເຮົາຊິກັບອຸດົມໄຊເນາະ ເພາະວ່າເຮົາໄດ້ມາເມືອງລອງໄປບ້ານເອື້ອຍເນາະ. ພໍລະຫວ່າງທາງເຮົາກໍຈອດໄປຊື້ຂອງກິນເນາະ, ຊື້ນ້ຳກິນນ້ຳດື່ມນີ້ແຫຼະ. ໂອ້ຍ ອັນນີ້ແມ່ນຈາກເມືອງລອງໄປຫາເມືອງສິງເດີທຸກຄົນເດີ, ຢູ່ລະຫວ່າງທາງ ຍັງບໍ່ຮອດຕົວເມືອງສິງເລີຍເດີ, ຍັງປະມານໜຶ່ງເນາະຊິຮອດ. ດຽວນີ້ກະຮອດເມືອງສິງແລ້ວເນາະທຸກຄົນເນາະ, ພໍແຕ່ກາຍຈາກເມືອງສິງແລ້ວເນາະທຸກຄົນ, ແຕ່ເຮົາກະເລີຍມາທາງລັດເນາະ. ບໍ່ໄດ້ເຂົ້າໃນຕົວເມືອງຫຼວງນ້ຳທາເນາະ ເພາະວ່າມັນຊິກິນເວລາຫຼາຍ ຢ້ານຊິບໍ່ທັນຄິວລົດໄຟເນາະທຸກຄົນເນາະ. ດຽວນີ້ເຮົາກະຮອດສະຖານີລົດໄຟນາເຕີຍແລ້ວເນາະທຸກຄົນ, ຊິນັ່ງກິນຊິວໆຢູ່ນີ້. ຖ້າໂມງປະມານ 3 ໂມງ ເຮົາຊິອອກເດີນທາງໄປຢ່າງອຸດົມໄຊເນາະທຸກຄົນ, ເພາະວ່າເຮົາຊື້ປີ້ມາແລ້ວ ເຮົາກະນັ່ງເບິ່ງວິວຊົມທຳມະຊາດ, ຊິຖ່າຍໃຫ້ທຸກຄົນເບິ່ງວິວທິວທັດເນາະ. ຢູ່ນີ້ສະຖານີນາເຕີຍ ເບິ່ງວິວສະຖານີນາເຕີຍນີ້ໂຄດງາມເລີຍທຸກຄົນ. ເບິ່ງ ຂ້ອຍຊິຖ່າຍໃຫ້ທຸກຄົນເບິ່ງ. ພໍແຕ່ເຮົາຖ່າຍແລ້ວເນາະທຸກຄົນເນາະ, ເຮົາກໍໄປກວດປີ້ເນາະ ເພາະວ່າມັນຮອດໂມງແລ້ວເນາະທຸກຄົນ, ຮອດໂມງລົດໄຟຊິມາແລ້ວ. ເຮົາກໍອອກໄປຖ້າລົດໄຟເນາະ. ເວລາຢູ່ປີ້ ຫຼືວ່າກວດປີ້ນີ້ ເຮົາຊິບໍ່ໄດ້ຖ່າຍເນາະທຸກຄົນເນາະ, ຫຼາຍຄົນໂພດເນາະ. ມື້ນີ້ຄົນເຕັມແຮງເນາະຊ່ວງນີ້. ເຮົາໄດ້ຕູ້ທີສອງເນາະທຸກຄົນ, ຕູ້ທີສອງກະຊິປະມານນີ້ ຫຼາຍຄົນຢູ່ເນາະ. ແລ້ວກະຕູ້ທີໜຶ່ງບໍ່ມີເລີຍ, ແລ້ວກະກາຍນັ້ນ ໂອ້ໂຫ ຕູ້ທີຫົກ ທີເຈັດ ທີແປດນີ້ ໂອ້ໂຫ ເຕັມເລີຍຄົນ. ແລ້ວລົດໄຟກະກຳລັງຊິມາແລ້ວທຸກຄົນ, ຂ້ອຍຊິຖ່າຍໃຫ້ທຸກຄົນເບິ່ງນີ້. ລົດໄຟມາເຮົາກະໄດ້ເຂົ້າເນາະ, ເຮົາເຂົ້າແມ່ນຕູ້ທີສອງ ເຮົາເຂົ້າກ່ອນເນາະ. ເຂົ້າຮອດບ່ອນນັ່ງແລ້ວກະເຮົາຊິໄປເລືອກບ່ອນນັ່ງເນາະທຸກຄົນ, ມັນຊິມີເລກບ່ອນນັ່ງຢູ່ຫັ້ນເນາະ, ໄປນັ່ງບ່ອນເຮົາເນາະ. ດຽວນີ້ມັນກະເຂົ້າອຸໂມງຢູ່ເນາະ, ມັນກະຊິມືດປະມານນີ້ ແລ້ວກະເວລາອອກນີ້ເຮົາຊິໄປອັດເນາະ, ນີ້ມັນເວລາອອກ. ດຽວເຮົາກະຊິກຳລັງອອກຈາກອຸໂມງແລ້ວທຸກຄົນ, ອອກຈາກອຸໂມງແລ້ວສະຖານີເມືອງໄຊກະຊິມາຮອດແລ້ວເນາະທຸກຄົນ. ເຮົາຊິອອກຈາກສະຖານີນາເຕີຍນີ້ໄປສະຖານີເມືອງໄຊເນາະ. ຮອດບ່ອນສະຖານີເມືອງໄຊ ເຮົາຊິຖ່າຍໃຫ້ທຸກຄົນເບິ່ງເດີ. ເຮົາຊິເຂົ້າລົດສາມລໍ້ຕໍ່ເນາະທຸກຄົນ, ໄປຄິວລົດ, ຮອດຄິວລົດແລ້ວເຮົາກະຊິຕໍ່ລົດຄິວລົງບ້ານເລີຍເນາະທຸກຄົນເນາະ. ເອົາ ດຽວນີ້ເຮົາກະອອກຈາກອຸໂມງແລ້ວເນາະທຸກຄົນ, ມັນກຳລັງຊິຮອດສະຖານີເມືອງໄຊແລ້ວເນາະທຸກຄົນເນາະ. ຄັນຮອດສະຖານີເມືອງໄຊແລ້ວ ເຮົາຊິອັດໃຫ້ທຸກຄົນເບິ່ງວ່າມັນຄືສະຖານີນາເຕີຍ ມັນກະຄືກັນແຫຼະເນາະທຸກຄົນ, ວິວເບິ່ງງາມຄືກັນເນາະ. ດຽວນີ້ເຮົາກະຮອດປະມານວ່າຢູ່ນາໝໍ້ແລ້ວທຸກຄົນເນາະ, ໃກ້ຊິຮອດເມືອງໄຊແລ້ວເນາະທຸກຄົນເນາະ. ຈັກໜ່ອຍຮອດສະຖານີເມືອງໄຊ ເຮົາກະຂີ່ລົດຢູ່ຫັ້ນເນາະ, ຂີ່ສາມລໍ້ໄປຕໍ່ເນາະ, ຮອດຢູ່ສະຖານີແລ້ວເນາະທຸກຄົນເດີ. ເອົາ ຫຼັງຈາກທີ່ເຮົາຮອດສະຖານີເມືອງໄຊແລ້ວທຸກຄົນ, ເຮົາຊິຖ່າຍໃຫ້ທຸກຄົນເບິ່ງ ກະຫົວແລງແລ້ວເນາະທຸກຄົນເນາະ. 4 ໂມງຊິເຂົ້າ 5 ໂມງແລ້ວເນາະທຸກຄົນ. ເຮົາຊິຂີ່ລົດສາມລໍ້ເນາະທຸກຄົນ, ຊິໄປຢູ່ຄິວລົດເນາະ. ຮອດຄິວລົດແລ້ວກະເຮົາຊິຂີ່ຕໍ່ລົງຢູ່ບ້ານເລີຍເນາະທຸກຄົນເນາະ. ໂອ້ ງານນີ້ເຮົາກັບຄ່ຳແນ່ນອນ. ເບິ່ງ ເຮົາກຳລັງອອກເນາະທຸກຄົນເນາະ, ກຳລັງອອກໄປຫາຄິວລົດເນາະ. ຕັ້ງຢູ່ຄິວລົດ ເຮົາກໍໄດ້ຈ້າງລົດຕື່ມ ແລ້ວກໍໄປບ້ານເລີຍເນາະທຸກຄົນເນາະ. ຮອດບ້ານເລີຍ ເຮົາຊິຂີ່ຕູ້ລົດເມໄປຈັກເນາະ. ໂອ້ ເຮົານີ້ຂີ່ລົດຂວາໄວເນາະທຸກຄົນ. ຂ້ອຍລະສຽວຕອນເຂົ້າໂຄ້ງເລີຍ ລົດສາມລໍ້. ເປັນຈັ່ງໃດທຸກຄົນ ຄືກັນບໍ່? ສຽວໆນະ. ດຽວນີ້ເຮົາກະຮອດຄິວລົດເມືອງໄຊແລ້ວເນາະທຸກຄົນ. ເຮົາກຳລັງຊິເດີນທາງລົງບ້ານເລີຍເນາະທຸກຄົນ. ເຮົາຊິຂີ່ລົດໄຟ ບໍ່ແມ່ນ ລົດຕູ້ຄັນນີ້ເລີຍເນາະ. ລົດໄຟຢູ່ໃສອີກ? ເຮົາເຂົ້າລົດຕູ້ຄັນນີ້ເລີຍເນາະທຸກຄົນ. ນີ້ເຮົາກະນັ່ງຢູ່ໃນທ່າເລີຍເນາະ, ຢ້ານບໍ່ມີບ່ອນນັ່ງ ມັນລຳບາກ. ເວລາເຮົາຊິລົງນີ້ ໂອ້ ມັນຄົນເຕັມເນາະ, ເຮົານັ່ງທາງຫຼັງຊ້ອນຫ້າ ໂອ້ຍ ໂຄດລຳບາກເລີຍທຸກຄົນ. ໂອ້ ພໍຮອດກາງທາງທຸກຄົນ ບໍ່ໃຫ້ເວົ້າເລີຍ, ຂ້ອຍບໍ່ໄດ້ກິນເຂົ້າໝົດມື້. ຕ່າງຄົນຕ່າງອ້ວກ ຕ່າງຮາກສະເລີຍ. ແລ້ວກະຂ້ອຍກະຜູ້ໜຶ່ງທີ່ພະຍາຍາມກັນໃຫ້ມັນດີທີ່ສຸດ ແຕ່ຂ້ອຍກະຍັງຮາກເນາະທຸກຄົນເນາະ ກະຍັງປວດຮາກ ຍ້ອນຄົນອື່ນຮາກບໍ່ຈັກເນາະ ເຮົາກະຮາກໄປນຳເລີຍ. ໂອ້ໂຫ ພໍດີຮອດບ້ານນີ້ 8 ໂມງ 9 ໂມງຕອນກາງຄືນ. ການເດີນທາງຄັ້ງນີ້ຈັ່ງແມ່ນເມື່ອຍ ຈັ່ງແມ່ນລ້າແທ້ເນາະ ຮ່າງກາຍກະແຮງບໍ່ສະບາຍອີກເນາະ. ກັບບ້ານຍ້ອນບໍ່ສະບາຍ ວ່າຈະຢູ່ບ້ານເອື້ອຍຈັກໜ້ອຍ ແຕ່ກະບໍ່ສະບາຍເນາະທຸກຄົນເນາະ ກະເລີຍຈຳເປັນຕ້ອງກັບບ້ານໄປກ່ອນ ບໍ່ໄດ້ຊ່ວຍວຽກເອື້ອຍຊ້ຳເນາະທຸກຄົນເນາະ. ອັນນີ້ແມ່ນການເດີນທາງທີ່ເຮົາຂີ່ລົດຈັກເນາະ ໄປສົ່ງເອື້ອຍຢູ່ເມືອງລອງເນາະທຸກຄົນເນາະ ແລ້ວເຮົາກະໄດ້ກັບບ້ານເຮົາເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ. ຄລິບນີ້ກະມີພຽງເທົ່ານີ້ເນາະທຸກຄົນ. ດຽວກາຍຈາກຄລິບນີ້ ຖັດ EP ຕໍ່ໄປ ຂ້ອຍຊິລົງການຫາເຄື່ອງປ່າຂອງດົງ ຫຼືວ່າຫາຂອງກິນຈາກທຳມະຊາດໃນບ້ານສົມປານໃຕ້ເນາະທຸກຄົນເນາະ.